ຍອດຈອງ ສະບາຍດີ. ມື້ນີ້ຈະມາຣີວິວເຄື່ອງໜຶ່ງເນາະ. ໂຕນີ້ກໍແມ່ນ MC ເນາະ MC 2025 ນຳໃຊ້ 2026 ນີ້ເນາະ. ເບົາຈະເປັນເບົາ 10,000 ເນາະ. ແຕ່ວ່າໂຕນີ້ຈະບໍ່ໄດ້ຕິດໂລໂກ້ເນາະ, ໂຕນີ້ເຮົາຈະສັ່ງຕ່າງຫາກເລີຍເນາະ, ລຸ້ນດຽວເລີຍ ແຕ່ວ່າບໍ່ໄດ້ຍິງໂລໂກ້ເທື່ອເນາະ. ຖັງຈະເປັນຖັງອາລູ 0.5 ເນາະ, ໂຕນີ້ມັນຈະໃຫຍ່ກວ່າໂຕ 0.42 ເນາະ. ກ້ອງໂຕນີ້ຈະເປັນກ້ອງມາໂຄເດີ້, ກ້ອງລຸ້ນນີ້ລາຄາແພງເດີ້ໂຕນີ້, ແຕ່ວ່າຍັງຂາຍລາຄາເກົ່າຢູ່ເນາະ. ຖ່າຍກໍພັບໄດ້ເນາະ, ຖ່າຍກໍພັບໄດ້, ມັນຈະມີປຸ່ມໂຕພັບຢູ່ໃນຫັ້ນເນາະ, ໂຕນັ້ນ. ແລ້ວກໍເກັບສຽງຈະເປັນໂຕຂອງແທ້ເລີຍ, ໂຕນີ້ຈະເບົາເນາະ, ເບົາແຮງ, ໂຕນີ້ເກັບສຽງກໍເກັບໄດ້ດີເນາະ. ມັນຈະ ລາວໂຕນີ້ເປັນລາວ 50 ເຊັນເນາະ, ໂຕແປດແກ້ວ, ໂຕ PCP FX ເນາະ, ເຂົາຊິຕິດໂລໂກ້ຢູ່ໃນຫັ້ນເລີຍເນາະ, Made in Sweden ເນາະ ໂຕນີ້. ເຮົາມີແຖມເຄື່ອງຄົບຊຸດແບບນີ້ເລີຍເດີ້ເນາະ, ແບບນີ້ເລີຍເນາະ, ລາຄາ 7 ລ້ານ ເອົາກໍຍັງຫຼຸດໄດ້ຢູ່ເນາະ, ຕົກລົງກັນໄດ້ເນາະ. ເຄື່ອງເຮົາມີກ້ອງສູບເນາະ, ມີໂມ່ ມີລູກໃຫ້ກຳໜຶ່ງເນາະ, ຕາມຮູບໃນ ຕາມພາບແບບນີ້ແລ້ວເນາະ. ລາຄາກໍແຈ້ງໄປຫັ້ນແລ້ວເນາະ. ເຄື່ອງເຮົາມີເກັບປາຍທາງໃຫ້ເນາະ, ບໍ່ວ່າຢູ່ແຂວງໃດເນາະ, ເຮົາເກັບປາຍທາງໃຫ້. ຖ້າມີລົດເມ ລົດຕູ້ໃຜຜ່ານເນາະ, ສາມາດສອບຖາມຂໍ້ມູນເພີ່ມເຕີມໄດ້ເນາະ. ເອົາ ໂຕນີ້ຂອງແຖມມັນແລ້ວເນາະ, ໂຕນີ້ຂອງແຖມມັນເລີຍ. ໂຕນີ້ລູກຈະເປັນລູກເບີ 2 ເດີ, ລາວຈະເປັນລາວເບີ 2 ເດີ, ແນະນຳໃຫ້ເນາະ. ມີຫຼາຍຄົນທີ່ວ່າເຂົາເຈົ້າບໍ່ຮູ້ວ່າ MC K2 ມັນຕ່າງກັບໂຕຕາຕິໂກແນວໃດເນາະ, ຊິສອນໃຫ້ເນາະ, ຊິບອກໃຫ້. MC ນີ້ມັນຈະເປັນເບົາຕໍ່ແບບນີ້ເນາະ, ມັນຈະຕໍ່ ແລ້ວໂຕຕາຕິໂກມັນຈະເປັນສຸດຕົງເລີຍເນາະ, ສຸດຕົງເລີຍ. ມັນຈະບໍ່ຕໍ່ແບບນີ້ເນາະ, ມັນຈະສຸດຕົງມາຮອດພີ້ ແລ້ວກໍເບົາມັນຈະຕໍ່ຫັນໃສ່ບ່ອນນີ້ເນາະ, ມັນຈະແໜ້ນດີເນາະ. ເອົາ ເຮົາມາເບິ່ງນຳກັນແລ້ວເນາະ. ໂຕນີ້ເບິ່ງຄືວ່ານ້ອຍໆເນາະ, ນ້ອຍ ມັນກໍເບົາແຮງ, ໂຕນີ້ຈະເບົາກວ່າໂຕ K2 ເນາະ. ກ້ອງໂຕນີ້ມັນຈະມີປຸ່ມເນາະ, ມີປຸ່ມເປີດໄຟຍິງເວລາກາງຄືນເດ້ເນາະ, ຈະປ່ຽນເສັ້ນເລນສີດຳໄປເປັນສີຂຽວສີແດງໄດ້ເນາະ ໂຕນີ້. ມັນກໍ ກ້ອງໂຕນີ້ແຈ້ງທີ່ສຸດແລ້ວເນາະ, ແຈ້ງໃສດີທີ່ສຸດແລ້ວໂຕນີ້ນະ, ມັນແຈ້ງກວ່າໂຕກ້ອງ BSA ເນາະ. ຜູ້ໃດທີ່ວ່າໄດ້ກ້ອງມາໂຄແບບນີ້ເອົາໄປໃຊ້ແລ້ວຈະຮູ້ດີເນາະ, ໂຕນີ້ຈະຮູ້ດີ. ເສັ້ນເລນຂອງມັນຈະເປັນໄມ້ບວກເດ້ເນາະ, ຈະເປັນໄມ້ບວກ ແລ້ວເສັ້ນເລນຈະໃຫຍ່ເນາະ, ໃຫຍ່ ເຮົາເຫັນແຈ້ງເນາະ, ເຮົາຫາເປົ້າຫາໄດ້ຍາກ ຫາໄດ້ງ່າຍເນາະ, ມັນຈະບໍ່ຍາກຄືໂຕກ້ອງ BSA ເນາະ. ກ້ອງ BSA ນີ້ຄັນບໍ່ເກັ່ງແທ້ນີ້ ເຮົາກໍຫາເປົ້າບໍ່ໄດ້ເນາະ. ແຕ່ວ່າມືໃໝ່ນີ້ຢາກແນະນຳກ້ອງມາໂຄແບບນີ້ໃຫ້ໃຊ້ເນາະ. ໂຕນີ້ຄັນວ່າເອົາໄປໃຊ້ນີ້ຕິດໃຈແນ່ນອນນະ, ຕ້ອງຮັບປະກັນວ່າຕ້ອງມັກແນ່ນອນເນາະ. ແລ້ວລູກເນາະ, ລູກໂມ່ເນາະ, ໂມ່ຈະໃສ່ໄດ້ອັນ 11 ນັດເນາະ. ມີແຕ່ເຮົາວາງອັນລູກເຕັມຢູ່ໃນໂມ່ນີ້ເນາະ, ເຮົາກໍຊຸກໃສ່ເນາະ, ຊຸກໃສ່ອັນບ່ອນ ມັນຈະມີບ່ອນວາງນີ້ເນາະ, ເຮົາຊຸກໃສ່ ເຮົາກໍຊັກຍິງ ຊັກຍິງເນາະ, ມັນຈະຊັກເທື່ອລະລູກເນາະ. ຍິງໝົດກໍເອົາລູກໃສ່ອີກເນາະ, ຍິງອີກຕື່ມເນາະ. ເຮົາສູບ ຈຸດສຳຄັນທີ່ສຸດເນາະ, ສຳຄັນທີ່ສຸດ ຢາກແນະນຳໃຫ້ອ້າຍນ້ອງໃໝ່ເຮົາເນາະ, ມືປືນໃໝ່ເນາະ. ສຳຄັນທີ່ສຸດນີ້ຍິງເນາະ, ຍິງໃຫ້ໂຕອັນໂມງວັດລົມໂຕນີ້ເນາະ, ເຮົາພະຍາຍາມສູບໃຫ້ມັນຮອດເລກ 20 ນີ້ເນາະ, 2 ໂລນີ້ເນາະ ຫຼື 2 ໂລປາຍ ຫຼືວ່າເລກ 20 ປາຍນີ້ເນາະ, 20 ປາຍກໍໄດ້ ຫຼືວ່າຮອດ 20 ນີ້ກໍແຮງດີເນາະ. ແລ້ວກໍຍິງມາຮອດເລກ 10 ນີ້ເຖາະເນາະ, ຍິງຮອດເລກ 10 ນີ້ບໍ່ຕ້ອງຍິງແລ້ວເນາະ. ເວລາທີ່ວ່າເຮົາ ຖ້າມັນຫຼຸດເລກ 10 ລົງມາແລ້ວ ເຮົາຍິງ ລົມຢູ່ໃນຖັງນີ້ມັນຈະນ້ອຍ, ຈະເຮັດໃຫ້ວາວຂອງເຮົາມັນເກີດບັນຫາໄດ້ເນາະ, ຈະເຮັດໃຫ້ລົມອອກບໍ່ ຫຼືວ່າໂຕເຂັມອັນອັດລົມຢູ່ໃນຫັ້ນນີ້ເນາະ ມັນຈະແຕກໄດ້ເນາະ, ມັນຈະແກ້ໄຂຍາກເນາະ, ເພາະວ່າວາວໂຕນີ້ລາຄາກໍແພງເດ້ເນາະ. ຢາກແນະນຳໃຫ້ຍິງມາຮອດເລກອັນ 10 ນີ້ ແລ້ວກໍສູບໄປຮອດເລກ 20 ຫຼື 20 ປາຍໜ້ອຍໜຶ່ງກໍໄດ້ເນາະ. ສ່ຳນີ້ກໍພໍເຮົາຊິຍິງແລ້ວເນາະ. ຄັນເຮົາຮູ້ຮັກສາເນາະ ເຮົາຮູ້ຮັກສາກໍມັນຈະທົນເນາະ ເຮົາບໍ່ຮູ້ຮັກສາມັນກໍຈະບໍ່ທົນເນາະ. ແລ້ວອີກຢ່າງໜຶ່ງເນາະ ວິທີມັດເນາະ ມັດປືນເນາະ ຫຼືວ່າໄພ້ປືນເນາະ ມີບາງຄົນກໍເອົາເຊືອກມັດພີ້ເນາະ ມັດພີ້ ແລ້ວກໍມັດໄຖ່ພີ້ເນາະ ຈະເຮັດໃຫ້ກົ້ນໂຕນີ້ມັນຫັກໄດ້ ຫຼືວ່າມັນຄ້ອນໄດ້ເນາະ. ຢາກແນະນຳໃຫ້ມັດນີ້ເລີຍເນາະ ເອົາຊອກອັນນັອດທີ່ຍາວໜ້ອຍໜຶ່ງມາຫັນເນາະ ຫັນໂຕນີ້ ຫຼືວ່າຫັນໂຕນີ້ໃຫ້ມັນອອກເນາະ ແລ້ວກໍມັດນີ້ເລີຍ. ມັດນີ້ບໍ່ຕ້ອງໃຫ້ເຊືອກມັນໄກໄປທາງນີ້ເນາະ ໃຫ້ໂຕນີ້ມັນບໍ່ຕ້ອງຖືກ ບໍ່ຕ້ອງຕິງເປັນຫຍັງເລີຍ ມັນຈຶ່ງດີເນາະ ມັນຈຶ່ງບໍ່ຄ້ອນໄວ້. ແລ້ວກໍທາງນີ້ກໍມັດຢູ່ນີ້ເລີຍເນາະ ມັດຢູ່ເຫວົານີ້ເລີຍ ມັດນີ້ ສາທິດໃຫ້ເບິ່ງເນາະ ໃຫ້ເຊືອກມັນມາ ໃຫ້ມັນມາປະມານນີ້ເນາະ ປະມານນີ້ແຫຼະເນາະ ໃຫ້ເຊືອກມາປະມານນີ້ ແລ້ວກໍເຮົາມີແຕ່ໄພ້ ມັນກໍສະບາຍເນາະ ມັນຈະເຮັດໃຫ້ມັນຮັກສາໃຫ້ຖັງກັບອັນໄຖ່ມັນຈຶ່ງບໍ່ຫັກ ຫຼືວ່າບໍ່ຄ້ອນໄວ້ເນາະ. ແລະ MC ແນະນຳໃຫ້ໄປຊື້ໂຕປອກອັນຮັດຖັງມາໃສ່ ຫຼືວ່າໂຕແຫວນຮັດຖັງຫັ້ນມາໃສ່ເນາະ ມັນຈະແໜ້ນດີເນາະ. ໂຕນີ້ວິທີປ້ອງກັນເນາະ ຢາກແນະນຳໃຫ້ນ້ອງອັນມືປືນໃໝ່ເຮົາໄປຫຼິ້ນແບບນັ້ນເນາະ. ດຽວນີ້ເຮົາຊິແຖມກົງສູບແບບນີ້ເດີ ໂຕນີ້ຈະເປັນໂຕນ້ອຍ ໂຕເບົາເນາະ ແຕ່ຄວາມດັນສູງເນາະ ໂຕນີ້. ເວລາທີ່ເຮົາເຂົ້າປ່າ ເຮົາກໍແກະແບບນີ້ໝົດເລີຍ ຊຸກໃສ່ໂບໂລເນາະ ເຂົ້າປ່າມັນກໍສະບາຍເນາະ ມັນຈະບໍ່ໜັກຄືໂຕໃຫຍ່ຫັ້ນ. ໂຕນີ້ຈະເປັນຂອງພິເສດເລີຍເນາະ ລາຄາກໍຈະຖືກເນາະ. ໂຕນີ້ຄັນວ່າຜູ້ໃດທີ່ສົນໃຈຕໍ່ລອງກັນໄດ້ເນາະ ລາຄາຊິຫຼຸດໃຫ້ເນາະ. ບໍ່ລວມຄ່າຝາກເດີ ຄ່າຝາກຕ່າງຫາກເນາະ ຢູ່ໄກກໍໄດ້ເສຍຫຼາຍເນາະ ຢູ່ມໍ່ກໍໄດ້ເສຍໜ້ອຍເນາະ ມັນຂຶ້ນກັບລູກຄ້າແຕ່ລະຄົນ ຢູ່ໃກ້ຢູ່ມໍ່ເນາະ. ຂໍຂອບໃຈເນາະ ເຮົາເກັບປາຍທາງໃຫ້ເດີ ເບີໂທລະສັບ 91776197 ເດີ ທັກມາທາງວອດແອັບເລີຍເດີ. ຂໍຂອບໃຈ.